ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນສາວຕຸກອີກແລ້ວເດີພີ່ນ້ອງຈ້າ. ມື້ນີ້ກະເອື້ອຍຂອງສາວຕຸກເພິ່ນກະຈະກັບປະເທດໄທແລ້ວເນາະພີ່ນ້ອງເນາະ, ເພິ່ນກະມາພັກຜ່ອນຢູ່ບ້ານກະປະມານອາທິດກວ່າໆເນາະພີ່ນ້ອງ. ມື້ນີ້ເພິ່ນກະຈະກັບປະເທດໄທແລ້ວ ໄປສູ້ງານຢູ່ໄທແລ້ວເນາະພີ່ນ້ອງເນາະ. ແລະມື້ນີ້ກະສາວຕຸກກະມີເມນູແຊບໆມາເຮັດສູ່ເພິ່ນກິນເນາະພີ່ນ້ອງເນາະ. ສາວຕຸກຈະແກງເຫັດປວກເນາະພີ່ນ້ອງ, ນີ້ແກງເຫັດປວກໃສ່ແມງຈີລໍໃຫ້ເພິ່ນກິນເນາະພີ່ນ້ອງເນາະ. ແກງເຫັດປວກໃສ່ແມງຈີລໍ ແລ້ວກະສາວຕຸກກະມີແມງຈີລໍເອົາໃຫ້ເພິ່ນເມືອກິນຢູ່ປະເທດໄທນຳເນາະພີ່ນ້ອງເນາະ. ນ້ອງມາແກງເຫັດໃສ່ແມງຈີລໍເນາະພີ່ນ້ອງເນາະ ຫຼືແມງຈີໂປ່ມ. ສາວຕຸກໃສ່ນ້ຳຫຼາຍໄປຫຼືເປົ່າ? ບໍ່ຫຼາຍດອກມັ້ງເນາະພີ່ນ້ອງ ບໍ່ຫຼາຍດອກເນາະ. ຈະໄດ້ສົດນ້ຳຮ້ອນໆ ໃສ່ແມງຈີລໍເນາະພີ່ນ້ອງເນາະ. ໃສ່ສົ້ມຜັກຕິ້ວ ແລ້ວກະໃສ່ຜັກອີ່ຕູ ນີ້ ໃບແມງລັດ. ນີ້ແລ້ວລະພີ່ນ້ອງ ແກງເຫັດປວກໃສ່ແມງຈີລໍເນາະພີ່ນ້ອງເນາະ. ດຽວເຮົາໄປກິນກັນເລີຍ, ເອື້ອຍກຳລັງຖ້າກິນເຂົ້າຢູ່ເນາະພີ່ນ້ອງ. ນີ້ສາວຕຸກກະໄດ້ແມງຈີລໍໄປໃຫ້ເພິ່ນຖົງໜ້ອຍໜຶ່ງເນາະພີ່ນ້ອງ. ນີ້ໄດ້ໄປຖົງໜ້ອຍໜຶ່ງ ຂົ້ວສຸກຮຽບຮ້ອຍແລ້ວເນາະ, ໄປໃຫ້ເພິ່ນຂົ້ວໃສ່ນ້ຳມັນອີກທີເນາະ. ອັນນີ້ກະແມງຫຍັງເກາະອັນນີ້ ແມງອີ່. ອັນນີ້ກະແມງອີ່ເນາະພີ່ນ້ອງ, ອັນນີ້ຂອງແມ່ຍາຫອມຊື້ເນາະພີ່ນ້ອງເນາະ 30 ພັນ. ໄປກິນເຂົ້າກັນເລີຍ. ມາພີ່ນ້ອງ ມາພີ່ນ້ອງ ເບິ່ງແດ່. ຈຸ່ມໆເລີຍ ດອກຈຸ່ມໆໃຫຍ່ໆ ພີ່ນ້ອງເອີຍ. ເມນູແກງເຫັດປວກກັບຂົ້ວແມງຈີລໍເນາະພີ່ນ້ອງເນາະ. ເຈ້ເຮົາຈະກັບໄທແລ້ວ. ມາເດີພີ່ນ້ອງ ກິນເຂົ້າແຊບ ໆ ແຊບໆ. ມາຢູ່ອັນອາທິດກວ່າເນາະເຈ້ເນາະ. ແມ່ນ ອາທິດໜຶ່ງກັບໜຶ່ງມື້ເນາະ. ແປດມື້ນີ້ເດ້. ອໍ ມື້ນີ້ມື້ທີແປດ. ແມ່ນແຫຼະ ອາທິດ ອາທິດໜຶ່ງກັບໜຶ່ງມື້. ມາພີ່ນ້ອງກິນເຂົ້າ ອາທິດໜຶ່ງກັບໜຶ່ງມື້ ບໍ່ແມ່ນນະ ແປດມື້. ບ່າວດອນ ສະບາຍດີ. ສະບາຍດີ ເຈົ້າເດີ. ສະບາຍດີ. ກັບມາແປັບດຽວ ກັບມາແປັບດຽວກໍຄິດຮອດປະເທດໄທແລ້ວເນາະເຈ້ເນາະ. ບໍ່ແປັບເດ້ ບໍ່ແປັບວ່າຊັ້ນ. ກັບມາແປດມື້ ຄິດຮອດໄທແລ້ວ ຄິດຮອດບ້ານແລ້ວ. ດົນເດ້ ຢູ່ກຸງເທບຫາເປັນ 20 ກວ່າມື້ ເອີຍ 20 ກວ່າມື້ 20 ກວ່າປີ. ບໍ່ດົນບໍ່? ບໍ່ດົນ. ມາບ້ານແປດມື້ ມາບ້ານແປດມື້ ແປດມື້ດົນນະ. ດົນແລ້ວ. ພໍ່ໃຫຍ່ເສີດກໍມາສົ່ງລູກສາວເນາະພີ່ນ້ອງເນາະ. ແມ່ຍາຫອມບໍ່ໄດ້ຂຶ້ນມາ ແມ່ຍາຫອມຂຶ້ນມາຍາກ ເພິ່ນເລີຍບໍ່ໄດ້ມາເນາະພີ່ນ້ອງ. ກ່ອນຈະກັບໄທເພິ່ນກະມາທຳບຸນກ່ອນເນາະພີ່ນ້ອງເນາະ. ມາເຕີມນ້ຳມັນ ມາເຕີມນ້ຳມັນຕະກຽງເນາະພີ່ນ້ອງເນາະ. ມາຊື້ທູບໄປໄຫວ້ພະເນາະພີ່ນ້ອງເນາະ. ເຕີມນ້ຳມັນຕະກຽງພີ່ນ້ອງ. ຊິໄດ້ລາບລື່ນຄືນ້ຳມັນ. ເປັນໄດ້ພົບທາງແສງສະຫວ່າງທຸກໆດ້ານໃນຊີວິດ ດັ່ງນ້ຳມັນ ດັ່ງໄຟ. ຈະໄດ້ເຈີແຕ່ແສງສະຫວ່າງ. ແມ່ນ. ໂອເຄພີ່ນ້ອງ ເຮົາບໍ່ມີ ແດດວ່າຊັ້ນ. ໃຫຍ່ມານີ້ ສະຖານທີ່ກະສວຍງາມເນາະພີ່ນ້ອງ. ຄົນສວຍ ທຳມະຊາດ ພະຕັ້ງຢູ່ກາງທຳມະຊາດເນາະພີ່ນ້ອງ. ບັນຍາກາດທຳມະຊາດ. ທຳມະຊາດສວຍງາມ. ໂອ້ຍ ລູກກໍແຢບ. າເຕີມນ້ຳມັນຕະກຽງກັນພີ່ນ້ອງ. ນ້ຳມັນຕະກຽງໃກ້ຊິເບິດແລ້ວເນາະພີ່ນ້ອງເນາະ. ເຮົາມາເຕີມກັນ ເຕີມນ້ຳມັນຕະກຽງ ຊີວິດຈະໄດ້ລື່ນໄຫຼຄືນ້ຳມັນເນາະພີ່ນ້ອງເນາະ. ຫາເງິນຫາຄຳກໍໃຫ້ລື່ນໃຫ້ໄຫຼ ຈະໄດ້ມີແສງໄຟສະຫວ່າງ ຍາມຫາເງິນຫາຄຳ ຫາເງິນຫາຄຳຈະໄດ້ລື່ນໄຫຼ ມີແສງໄຟສະຫວ່າງນຳທາງຊີວິດເນາະພີ່ນ້ອງເນາະ. ໄປ ມາເຕີມກັນເລີຍ. ຮັກຂອງປ້ານາງເບິດ. ຫາເງິນຫາຄຳຂໍໃຫ້ລື່ນໄຫຼ ຂໍໃຫ້ມີໄຟກໍຂໍໃຫ້ນຳທາງແສງສະຫວ່າງໃຫ້ຊີວິດເດີ. ຫາເງິນຫາຄຳກໍຂໍໃຫ້ລື່ນໃຫ້ໄຫຼ ໄດ້ງ່າຍໄດ້ ຄືໃຫ້ລື່ນໃຫ້ໄຫຼຄືນ້ຳມັນເດີ. ເຕີມນ້ຳມັນຕະກຽງເດີພີ່ນ້ອງ. ສາວຕຸກບ່າວດອນ Channel. ໄປ ບ່າວດອນເຕີມນ້ຳມັນຕະກຽງເນາະພີ່ນ້ອງ. ແກະບໍ່ໄດ້. ໂອ້ຍ ຍັງແກະບໍ່ໄດ້. ໂອ້ຍ ກິນນ້ຳອີກແລ້ວ. ມາເດີ ຫາເງິນຫາຄຳກະລື່ນໄຫຼຄືນ້ຳມັນ ຮຸ່ງເຮືອງຄືນີ້ແຫຼະ ນ້ຳມັນທີ່ເຕີມລົງໄປນີ້ແຫຼະ. ຫາເງິນຫາຄຳ ຂັບລົດຂັບລາງກໍຂໍໃຫ້ເຈີແຕ່ແສງສະຫວ່າງຄືດັ່ງໄຟນີ້ເດີ. ແສງນ້ຳມັນ. ມາເບິ່ງນີ້ນະ ປ້ານາງຢອດຕູ້ນີ້ລູກ ເຈົ້າມາຢອດບໍ່? ມາຢອດ ມາຢອດເລີຍ ມາຢອດ ມາຢອດຕູ້ໄປ. ຈະບໍ່ເຕີມເພິ່ນວ່າ ມີແສງສະຫວ່າງຂຶ້ນມາເລີຍ. ນະ ສາທຸນະແມ່. ນີ້ບ່າວດອນນີ້ກະ ຫຍັງນະລູກ? ສາທຸ ຂໍໃຫ້ອິນດີ ຂໍໃຫ້ອິນດີສຸຂະພາບແຂງແຮງເດີ. ເອົ້າ ນີ້ໆໆ ຂໍໃຫ້ອິນດີສຸຂະພາບແຂງແຮງເດີ. ນີ້ ອ້າວ ໃຫຍ່ສູງ ໃຫຍ່ສູງນະລູກ. ສາທຸ ທຸຍາ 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 ຕະກຽງເນາະພີ່ນ້ອງ. ນ້ອຍ ຕູ້ນ້ອຍ ນ້ອຍອີກລະ. ເອົາເງິນລະ ເອົາເງິນລະ. ຈັກໜ້ອຍກ່ອນລູກ ຈັກໜ້ອຍກ່ອນ ມັນຢອດຕູ້. ເອີ້ນປ້ານ້ອຍກໍເປັນປ້ານາງ ເອີ້ນປ້ານາງກໍເປັນປ້ານ້ອຍ. ພະສັງກະຈາຍເນາະພີ່ນ້ອງເນາະ. ຢ່າໄດ້ພົບເປັນຫາດ ຢ່າໄດ້ພາດເປັນວັງ ສັບພະກະລັງໃຫ້ເປັນດີເປັນງາມເດີ. ສາທຸ. ປ້າພີ່ນ້ອງ ອົງສຸດທ້າຍແລ້ວ ພະອົງສຸດທ້າຍແລ້ວເນາະພີ່ນ້ອງ. ນ້ອງຫິວນ້ຳ. ເຈ້ເຮົາເຕີມນ້ຳມັນຕະກຽງຂວດສຸດທ້າຍເນາະພີ່ນ້ອງເນາະ. ເປີດຈັກໜ້ອຍກໍໄດ້ ເປີດຈັກໜ້ອຍກໍໄດ້. ວ້າວ ວ້າວ ສວຍ. ເຈ້ເຮົາຢ້ານໜ້າດຳ. ມາເຕີມນ້ຳມັນພີ່ນ້ອງ. ຂວດສຸດທ້າຍເນາະພີ່ນ້ອງເນາະ ອົງສຸດທ້າຍ ເຕີມນ້ຳມັນຕະກຽງ. ເຮົາເຮັດຄ້າຍໆເມືອງໄທເນາະ ຕາມຫຼັງໄທຈັ່ງຈະເລີນຄືໄທເພິ່ນວ່າ. ຢູ່ໄທເຂົາເຈົ້າຊິມີແບບວ່າໃຫ້ບູຊາເນາະ ນ້ຳມັນຕະກຽງ ແມ່ນ ໄປເຕີມ. ຢູ່ໄທນະເພິ່ນຈະມີໃຫ້ເຕີມນ້ຳມັນຕະກຽງ ແຕ່ວ່າ ຢູ່ລາວບໍ່ມີ. ຢູ່ລາວນີ້ຫາກະມີເປັນອັນ ຢູ່ລາວນະຫາກະມີເປັນວັດແລກທີ່ເພິ່ນໄດ້ ແມ່ນ ເຕີມນ້ຳມັນຕະກຽງ. ແຕ່ເຮົານະ ເຮົາຊື້ອອກມາເອງເດີພີ່ນ້ອງ. ຢູ່ໄທນະເພິ່ນຈະມີໃຫ້ເຕີມເລີຍເນາະ. ໂອເຄ ມາພີ່ນ້ອງ ເສັດລຽບຮ້ອຍເນາະພີ່ນ້ອງເນາະ. ຂໍໃຫ້ເຈ້ເດີນທາງປອດໄພເດີ. ໂອເຄ ເອົ້າ ປ້ານ້ອຍຢາກກິນນ້ຳບໍ່ລູກ? ໂອເຄພີ່ນ້ອງ ການທຳບຸນກະເສັດສິ້ນໄປເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ທາງເຈ້ເພິ່ນກະຈະກັບແລ້ວ ກະຂໍໃຫ້ເພິ່ນກັບເດີນທາງ ກະຂໍໃຫ້ຢູ່ລອດປອດໄພເນາະພີ່ນ້ອງເນາະ. ຫາເງິນຫາຄຳກະຂໍໃຫ້ເພິ່ນລ່ຳເພິ່ນລວຍເດີ. ໄປບໍ່ດິ ໄປນຳປ້ານາງບໍ່? ໄປ ໂອ້ຍ ໄປເດີ ໄປເດີ ຄົນນ້ອຍກໍຢາກໄປນຳປ້າພີ່ນ້ອງບັດນີ້. ຊິບໍ່ໄຫ້ນຳກັນຊະບໍ່ນີ້? ຮະ ເປັນຈັ່ງໃດບັດນີ້? ໄປ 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 ໄປ. ເອົາບໍ່ເງິນກີບຊິເບິ່ງເຫຼືອເທົ່າໃດ ເອົາໄປໃຊ້. ເພື່ອພໍ່ໃຫຍ່ເສີດຂໍ. ເພື່ອພໍ່ໃຫຍ່ເສີດຂໍ. ເຫຼືອຈັກແສນ ແບ່ງກັນນະ ແບ່ງກັນສອງຄົນ. ແຍກໄວ້ແລ້ວບໍ່ຄ່າລົດ? ເອີ ປະ ປະ ຫາເງິນກີບໃຫ້ນ້ອງໆ. ຫາເງິນກີບ. ເປັນເທົ່າໃດບັດນີ້? 40 50 50 60 ຕົວນີ້ 60. ອ່ະ ເທີເປັນເອື້ອຍ 60. ທຳໄມເປັນແບບນີ້? ຂອບຄຸນຄ່ະ. ນີ້ ຄ່ະ ເຈ້ເພິ່ນຫາເງິນກີບໃຫ້ນ້ອງໆເນາະພີ່ນ້ອງ. ເອົາ ເອົາ ກົດໜ້ອຍ. ຂອບຄຸນຄ່ະ. ໃຈວ່າຊັ້ນ ດຶງອອກໝູ່ໃຈວ່າ. ເອີ ໃຈ. ເອົາ ເອົາ. ເອົາ ຂອບຄຸນຄ່ະ. ໄດ້ອີກແລ້ວພີ່ນ້ອງ. ຂອບຄຸນຄ່ະ. ນີ້ເຈ້ເອົາໃຫ້ອີກແລ້ວພີ່ນ້ອງ. ວ້າວ ເຮັງໆ ລວຍໆ ຂໍໃຫ້ມັນໝານ. ເອົ້າ ເອົານຳແມ່ເຈົ້າເລີຍ. ພີ້ລູກ ພີ້ ເອົານຳແມ່ພີ້ ເອົານຳແມ່ພີ້ເລັວ. ໂອ້ຍ ເອົ້າ ມາ ແມ່ຖືມາ ມັນເຫ່ຍມາລູກມາ. ແມ່ຖືເດີ. 160,000 ພໍເນາະ. ພໍ ຄ່າດ່ານຫຼືຄ່າອັນປີ້ລົດ? ຄ່າປີ້ລົດ. ແກະ ແກະມາແລ້ວພີ່ນ້ອງ. 70 ລົງຂົວ 70. ຄັນບໍ່ໄດ້ລົງກໍ 60. ເອີ ລົງຂົວ 70 ເນາະພີ່ນ້ອງ. ບາຍບາຍປ້າດູລູກ ບາຍບາຍ ບາຍບາຍລູກ. ຢາກໄປນຳອີກແລ້ວ. ລາວກໍລົງຂົວ ຄົນນ້ອຍຢາກໄປນຳອີກແລ້ວພີ່ນ້ອງ. ອ້າວ ໃຜມາກໍຢາກໄປນຳນະຄົນນ້ອຍນີ້. ບາຍບາຍ ບາຍບາຍລູກ ບາຍບາຍ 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 ບາຍບາຍນະແມ່. ຢາກໄປນຳ ນີ້ ຢາກໄປນຳ ຢາກໄປນຳນີ້. ບາຍບາຍລູກ. ເອົ້າ ໄຫ້ນຳ ເອົ້າ ໄຫ້ນຳເປັນແຖວພີ່ນ້ອງບັດນີ້. ເອົ້າ ລູກຂ້ອຍກໍໄຫ້ນຳເດີຮອບນີ້. ໂອ້ຍ ປ້າໄປຫາເງິນລູກ ປ້າໄປຫາເງິນ ປ້າໄປຫາເງິນນະລູກເນາະ. ໄປແລ້ວ ພາກັນໄຫ້ນຳເປັນແຖວ. ຮຽບຮ້ອຍແລ້ວພີ່ນ້ອງ ເອົາເງິນໃຫ້ນ້ອງຄົນລະ 1,000 ກັບ 100,000 ເນາະພີ່ນ້ອງເນາະ. ກັບໄປສູ່ງານຕໍ່ແລ້ວ ກັບໄປຫາເງິນຕໍ່ແລ້ວ ກໍຂໍໃຫ້ເພິ່ນລວຍໆ ປັງໆ ເນາະພີ່ນ້ອງເນາະ. ລວຍໆ ປັງໆ ຂໍໃຫ້ໄດ້ເງິນຫຼາຍໆ ເນາະພີ່ນ້ອງເນາະ. ເດີນທາງກໍຂໍໃຫ້ຢູ່ລອດປອດໄພເດີ. ໂອເຄ ສຳລັບຄລິບນີ້ ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງ. ຫຼານກໍໄຫ້ນຳປ້າ. ຂໍຈົບລົງເທົ່ານີ້ກ່ອນ. ຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດຕິດຕາມໃຫ້ຊ່ອງບ່າວດອນກັບສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.